ວ່າ ຫາເລື່ອງ ຫາເລື່ອງແລ້ວ. ໂອ້ ວາຍ ໂອ້ ຄືຊິເມື່ອຍຂະໜາດເນາະ. ເອົາ ບໍ່ໄດ້ຫຍັງ ງົວໄປຫາກິນ. ສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນ. ນີ້ກໍເວລາ 2 ໂມງແລ້ວເນາະ ເຮົາກໍຊິເດີນທາງກັບບ້ານຄືເກົ່າທຸກຄົນເອີຍ. ເຮົາໄປບໍ່ຮອດຈຸດໝາຍປາຍທາງມື້ນີ້ເນາະ ກໍຄືລົດເຮົາສູບແຫວນມັນນັອກວ່າຊັ້ນຊະ ເຮົາກໍເລີຍຊິກັບເມືອປ່ຽນເອົາຈັກໃໝ່ນະທຸກຄົນ. ໂຕນີ້ກໍຊິໄປຖິ້ມໄວ້ຮ້ານຊ່າງເຂົາ ໃຫ້ຊ່າງເຂົາສ້ອມທຸກຄົນເອີຍເນາະ. ແລ້ວກໍເມືອມື້ນີ້ກໍນ້ອງໝາເມືອນຳນີ້ ນ້ອງໝາສອງໂຕນີ້ ມື້ອື່ນກໍຊິເອົາມາຄືເກົ່ານະທຸກຄົນເນາະ. ຕີກໍຊິເອົາມາເພີ່ມອີກບໍ່ຈັກເນາະ. ເອົາ ເອົາ ທີແລກວ່າຊິບໍ່ໄດ້ກັບ ກັບຄືເກົ່າທຸກຄົນເອີຍເນາະ. ເພື່ອຊິຮອດນີ້ກໍ 5-6 ໂມງພຸ້ນແຫຼະທຸກຄົນ. ບ່າວຫຼ້າເປັນໂຊເຟີເນາະ. ຫາເລື່ອງຈົນໄດ້ເນາະ ພໍ່ໃຫຍ່ຈ່ອຍວ່າ ຫາເລື່ອງ ຫາເລື່ອງແລ້ວ. ກິນນ້ຳກ່ອນ ກິນນ້ຳບໍ່? ເອົ້າ ໂຊເຟີຢາກກິນນ້ຳແລ້ວບັດນີ້. ເຮັດຄັກຂະໜາດບ່າວຫຼ້າ ຢາກເມືອຫາຜູ້ສາວໄວ້ບໍ່? ສາວກໍຂຶ້ນວຽງແລ້ວ. ປິດຄລິບກ່ອນ. ສາວອີ່ຫຍັງວະ? ສາວມຸກບໍ່? ສາວມຸກ ສາວມຸກ. ໂອ້ ສາວມຸກເນາະ. ສາວມຸກກັບສາວໂນ. ເອົາ ເພື່ອຊິຮອດທຸກຄົນເອີຍ ກຳລັງຮອດເຄິ່ງທາງນະ ມາລົງນານ້ອຍນາໃຫຍ່ເສັດ ລົດເຮົາຄັນໜຶ່ງ. ໂອ້ ມາຫຼາຍເຮັດແລ້ວ. ເອົາ ຊິຮອດໄວຢູ່ດອກແນວນີ້. ນີ້ ນີ້ ຕອນນີ້ກະກຳລັງຮອດຫຼັງພູທຸກຄົນເອີຍເນາະ ຖືວ່າເຮົາຮອດເວັນເຕີບ. ເອົາເບຣກກ່ອນທຸກຄົນເອີຍ. ບໍ່ໃຫຍ່ດອກ. ບໍ່ໃຫຍ່ດອກ ລົດເຮົາບໍ່ຄ່ອຍໜັກ. ໂອ້ ເພື່ອຊິລົງຮອດທຸກຄົນເອີຍ ລົດເຂົາເຈົ້າກໍມາຫາກິນຄືກັນ ສາມສີ່ຄັນ. ແທນທີ່ວ່າຊິໄດ້ລົງຮອດແຕ່ວຽງແຕ່ເວັນນະ ຊິໄປຊື້ນ້ຳມັນເຄື່ອງອີກ. ຫຍ້ານີ້ກໍຕິດສົ່ງຂະໜາດນີ້ ຫຍ້ານີ້ທຸກຄົນເອີຍ. ນີ້ ຂອງເຮົາກໍລົງມາແລ້ວເດ້ບາດນີ້. ລຽນຄິວກັນເລີຍທຸກຄົນເອີຍ. ໂອ້ ຊາວບ້ານເພິ່ນຂຶ້ນຫາກິນແຕ່ລະມື້ແຕ່ລະເວັນ ເອົາລົດໄຖຂຶ້ນເນາະ. ໂອ້ ອີ່ຫຍັງແລ້ວຫັ້ນ? ປ້າ ຫວາຍ ມີແຕ່ຫວາຍ ໄປຮູ້ຕັດໄດ້ແນວໃດຫວາຍນີ້. ໂອ້ໂຫ ຄັກຕົວະ. ພຸ້ນຄັນໜຶ່ງ ຄັນນັ້ນກໍຫວາຍຄືກັນ. ນ້ອງໝາເຮົາກະ ໂອ້ຍ ເອົາ ນັ່ງຖ້າຢູ່ຫັ້ນແຫຼະ. ເອົາໄປເບິ່ງແດ່ເດີ. ໂອ້ ເອົາໄປຫຍັງລະ? ໄປສານກະຕ່າ ສານກະຕ່າ. ໂອ້ ຫຼາຍເນາະ ຕັດແຖວນີ້ແຫຼະເນາະ ແຖວໃກ້ໆ. ເພິ່ນເອົາໄປສານກະຕ່າໄດ໋ທຸກຄົນເອີຍເນາະ. ຈັ່ງໃດບ່າວສັນຍານີ້? ຫື? ເບິ່ງ ຄິດວ່າມັນບໍ່ມີສັນຍານ. ມີບໍ່? ມີ. ໂອ້ 4G 4G ມີແຕ່ບ່ອນຕໍ່ເປື່ອຍນີ້ໄດ໋ນີ້. ມີແຕ່ບ່ອນນີ້ແຫຼະ. ຄັນວິດຕໍ່ເປື່ອຍນີ້ກໍບໍ່ມີໄດ໋ນີ້. ແລ້ວເລີຍເນາະ. ໄປ ບາດນີ້ ໂອ້ ຍັງຫັນຢູ່. ໄປ ບ່າວຫຼ້າໄປຄຶງເຂົາເດີ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ລົດເຮົາເບົາ. ນີ້ ຂຶ້ນໄປຫວ່າງເຊົ້ານີ້ ລົງມາອີກມື້ນີ້ທຸກຄົນເອີຍ. ໂອ້ ຈັກຫຼາຍ ບ່ອນນີ້ຕ້ອງຂຶ້ນນີ້ກໍຍາກຫຼາຍ ຂຶ້ນນີ້ ໄປແດ່ແຕ່ລົງນີ້ ມັນມື່ນລົງເລີຍ. ເອົາ ປ້າລ້ຽງເພິ່ນເຮັດເອງ ໃຊ່ແຕ່ວ່າລົດບໍ່ໜັກປານໃດທຸກຄົນເອີຍ. ໜັກກໍຊິໜັກນ້ອງໝາເຮົາສອງໂຕ. ເອົ້າ ໂອ້ ມັນງາດກັນທຸກຄົນເລີຍ. ໂອ້ ຄືຊິເມື່ອຍຂະໜາດເນາະ. ເອົາ ບໍ່ໄດ້ຫຍັງບໍ່ໄປຫາກິນ? ໂອ້ຍ ໄດ້ກິນຢູ່. ໂອ້ ໄກ່ຂົ້ວ ໄກ່ຂົ້ວບໍ່? ໝູແຖວໃດຫຼາຍ? ໂອ້ຍ ມັນລະທົ່ວຕິ ບໍ່? ໄປພັກຢູ່ໃສ? ເຈົ້າໄປພັກຢູ່ໃສ? ໂອ້ຍ ສະດຳເນາະ ສະດຳເນາະ. ບ່ອນໃດວະ? ໂອ້ຍ ເຈົ້າໄປທາງໃດ? ຂ້ອຍໄປພຸ້ນ ບໍ່ຮອດຕິ ແຖວກະຕິນ. ໂອ້ ແຖວໃກ້ໆນີ້ເນາະ. ໂອ້ ເອົາໆ ນີ້ແຫຼະ ເພິ່ນກໍມາຫາຢູ່ຫາກິນຄືກັນ. ວິດພັກໜຶ່ງນະທຸກຄົນເອີຍ ຍັງອີກສອງພັກເນາະ. ເຮົາມາຮອດຫຼັງພູນີ້ 3 ໂມງເຄິ່ງທຸກຄົນເອີຍເນາະ. ບໍ່ທັນລົງຮອດນີ້ ກຳລັງເຄິ່ງນີ້ ຕອນນີ້ກໍ 5 ໂມງຍັງເລີຍນະທຸກຄົນເນາະ. ເພື່ອຊິລົງຮອດທຸກຄົນເອີຍ. ເອົ້າ ສອງຄັນ ລົດແກ່ຫວາຍທຸກຄົນເອີຍ ອີກຄັນໜຶ່ງຢູ່ພຸ້ນ. ນ້ອງໝາເຮົາກໍຫວນຫາເຈົ້າຂອງຢູ່. ຄ່ອຍເດີນາຍພານເດີ. ຂອງເຊົ້າກໍມາປີ້ນບ່ອນນີ້ໄດ໋ ຂອງເຊົ້ານີ້ ລົດຄັນນີ້ແຫຼະປີ້ນ. ນີ້ຂຶ້ນຫີນໂຕນີ້ ນີ້ຂຶ້ນຫີນໂຕນີ້ ປີ້ນລົງມານີ້. ບໍ່ຂຶ້ນກໍໄດ້ບໍ່? ເອີ ວ້າຍ ຢ່າມັນໃຈນະເວີຍ ມັນວ່ອງໄດ້ນີ້ ນີ້. ເອົາ ນີ້ ໂອ້ ພານລ້ຽງວ່າບໍ່ຂຶ້ນກໍໄດ້ ເພິ່ນວ່າເດ້. ຄືນ້ອງ ຄືອ້າຍ ອ້າຍຫັ້ນ ເອົາເມຍຢູ່ບ້ານດ່ານແມ່ນບໍ່? ເອົາ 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 ລືມຊື່ແລ້ວ. ໂອ້ ອ້າຍເອົາເມຍບ້ານດ່ານ. ເອີ ແມ່ນບໍ່? ແມ່ນ. ຊື່ແນວໃດອ້າຍເພິ່ນ ພໍ່ເມຍບ້ານດ່ານ? ຊື່ຈິດ. ແນ່ ເອີ ແມ່ນບໍ່? ຕາມັນຂາຍ. ເອົາ ສອງຄັນກໍລົງມາຕໍ່ນະທຸກຄົນນະ ແຕ່ໃຄແນ່ ແຕ່ມັນເບົາເນາະ. ເອົາ ໃນທີ່ສຸດກໍຮອດພໍດີທຸກຄົນເອີຍ. ຈອດ ຊິສະໂລເບກນີ້ ອອກເລີຍ ເບກຕີຂາເລີຍເດີ. ໂອ້ຍ ນຶກວ່າມັນຊິຕີ. ເອົາໄປຫາຈັກເຂົາແດ່ອັນໜຶ່ງ. ເອົາ ໄປ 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 ໄປຄືກັນຫັ້ນແຫຼະ. ໄປ ໂອ້ ນັ່ງຊ້ອນກັນທຸກຄົນເລີຍ. ມັນຢູ່ບໍ່ໄດ້ແລ້ວເນາະ ກໍໃຄແນ່ ແຕ່ວ່າໄມ້ປ້ອງທາງໄວ້ນະທຸກຄົນ. ນີ້ ຕາເວັນຍາມແລງ ຄ່ຳຕຶບເລີຍວ່າ. ປົກກະຕິຖ້າເຮົາບໍ່ຕິດລົດເຂົາເຈົ້າມາຫາກິນຫັ້ນ ເຮົາຈະລົງຮອດກ່ອນເດ້. ໂອ້ຍ ໄມ້ມີປາ. ໂອ້ ບ້ານທ່ຽງຟ້າວເປັນຟ້າວເລີຍ. ຕາເວັນກໍຄ່ຳລົງ ຄ່ຳລົງແລ້ວ ບາດນ້ອງໝາເຮົາກະຈະໂລດແລ້ວມັນ. ບໍ່ຈັກ ບໍ່ຈັກ. ໝາໃໝ່ນະນີ້ ນ້ອງໝາໃໝ່. ຖ້າໝາເກົ່າມັນຈະຮູ້ເດ້. ຫຼ້າເອີຍ ຫຼ້າເຫັນບໍ່ພໍ່ນີ້? ນີ້ ກຶກໆ ກຶກໆ ກຶກໆ. ບັກຫຼ້າບໍ່ນອນບໍ່? ບັກຫຼ້າອອກໄປໃສ? ນີ້ແຫຼະ ມາຮອດກໍຢອກລູກເລີຍທຸກຄົນເອີຍ. ບັກຫຼ້າເຮັດຫຍັງ? ບັກຫຼ້າເຮັດຫຍັງ? ຮະ ເຮັດຫຍັງ? ເຮັດຫຍັງ? ພໍ້ເຂົາພໍດີ. ເຮັດຫຍັງໄດ້ກິນ? ໂອ້ ຜັກຊຳມາຕອນໃຫຍ່ແທ້. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ມື້ອື່ນຈັກຊິຈັ່ງໃດເນາະ. ທີມງານເຮົາວ່າຊິເອົາຈັກລົດນາຍພານນີ້ແຫຼະຂຶ້ນໄປໃສ່ເນາະ ເພາະວ່າຈັກລົດພານທ່ຽງຫັ້ນສູບແຫວນແຕກເບິດແລ້ວທຸກຄົນເອີຍເນາະ.